ນີ້ສຳຜັດໜ້າຈໍບໍ່ໄດ້ເນາະ. ຈະເຮັດແຕ່ໃຫ້ OEM ມັນອອບເນາະ. ອັນນີ້ເມົານີ້ເຮົາບໍ່ຕ້ອງໃສ່ແລ້ວເນາະ ຖອດອອກ ແລ້ວກະຕໍ່ສາຍເຂົ້າຄອມປົກກະຕິເນາະ. ໂຕນີ້ຕ້ອງໃຊ້ Miracle Box ເນາະ ໂຕນີ້ Miracle Box ເນາະ ໂຕນີ້ ໃຫ້ເຂົ້າມາຫົວຂໍ້ຂອງ Samsung ເຂົ້າຫົວຂໍ້ຂອງ Samsung ແລ້ວກະມາເລືອກເປັນ Reset Deactivation EE Lock ໂຕນີ້ເນາະ. ແລ້ວກະເຄື່ອງນີ້ກະເຂົ້າດາວໂຫຼດໂໝດເນາະ. ບີບປຸ່ມໃຫ້ເຂົ້າດາວໂຫຼດໂໝດ. ເຂົ້າດາວໂຫຼດໂໝດປຶບ ແລ້ວກະສະແກນພອດກ່ອນເນາະ. ໃຫ້ມັນເຫັນພອດ ສະແກນພອດກ່ອນເນາະ. ຈາກນັ້ນກະກົດ Start Button ເນາະ. ຫຼັງຈາກນັ້ນມັນຈະຄ້າງເນາະ. ພໍເວລາມັນຄ້າງ ເຮົາກະແຟດລອມໃໝ່ເນາະ. ມັນຄ້າງປຶບ ແລ້ວເຮົາກະ ມັນຈະຕິດໜ້ານີ້ເນາະ ເຮົາກະເຂົ້າດາວໂຫຼດໂໝດ ແຟດລອມໃໝ່ຮອບໜຶ່ງເນາະ. ເນາະ ແຟດລອມເຮົາກະເອົາໂອດິນແຟດກະໄດ້ເນາະ ຫຼື Z3 ຫຍັງກະແລ້ວແຕ່ເນາະ. ແຟດລອມເຕັມປົກກະຕິເນາະ. ແຕ່ຖ້າບາງໂຕຖ້າແຟດໄປແລ້ວຍັງບໍ່ເຫັນ OEM ເນາະ ໃຫ້ແຟດແຕ່ຊ່ອງ AP ເນາະ. ແຕ່ວ່ານີ້ຂ້ອຍແກ້ໄປແລ້ວເນາະ ກໍຄືແຟດເຕັມເລີຍເນາະ ເລືອກລອມປົກກະຕິຫັ້ນເນາະ. ແຟດລອມໃຫ້ສຸດເນາະ ແລ້ວກະເຮົາກະໃຊ້ເມົາເນາະ ເຂົ້າໄປເປີດ OEM ເນາະ. ຫຼັງຈາກເປີດແລ້ວເນາະປຶບ ຖ້າເຮົາເຂົ້າດາວໂຫຼດໂໝດເນາະ ຢູ່ນີ້ມັນຈະເປັນອອບທັນທີ. ຄືຕອນນີ້ເນາະ ເວລາທີ່ມັນໂຊຢູ່ນີ້ເນາະ ອັນນີ້ມັນແສງຈໍມັນບໍ່ເຫັນເນາະ ມັນຈະຂຽນເປັນອອນເນາະ. ແລ້ວເຮົາເຮັດຈັ່ງໃດ ເຮົາຈະເຮັດໃຫ້ມັນອອບເນາະ ໝາຍເຖິງວ່າ ຖ້າເຮົາແຟດໂຕນີ້ຈົບ ເຮົາກະເຂົ້າໄປເປີດມັນເນາະ. ຫຼັງຈາກເປີດມັນຢູ່ໃນ Developer ຫັ້ນ ແລ້ວມັນຈະອອບຢູ່ນີ້ເນາະ ເຮົາກະຈະສາມາດແຟດໄຟລ໌ TWRP ເຂົ້າໄປໄດ້ເນາະ. ຕອນນີ້ມັນຍັງອອນຢູ່ເນາະ ຈຸດປະສົງກໍຄືເພື່ອໃຫ້ມັນອອບ. ເນາະ ນີ້ແຟດລອມປົກກະຕິເນາະ. ແລ້ວເຮົາກໍເຂົ້າໄປເປີດໃຊ້ງານປົກກະຕິເນາະ ໂດຍການສຽບເມົາຄືເກົ່າກ່ອນເນາະ ແລ້ວໄປເປີດ OEM ເນາະ ກໍຄືໃຫ້ມັນອອນກ່ອນເນາະ ເພາະວ່າຄັນຖ້າມັນອອນຢູ່ໃນໂຕ Developer ຫັ້ນເນາະ ທາງນອກມັນຈະກາຍເປັນອອຟ ກໍຄືເວລາເຮົາເຂົ້າດາວໂຫຼດຢູ່ນີ້ມັນຈະໂຊວ່າອອຟເນາະ ເຮົາກໍຈະສາມາດແຟລຊໄຟລ໌ໂຕທີ່ເຮົາຈະແກ້ໄດ້ເນາະ. ເນາະ ສຽບເມົາຄືເກົ່າເນາະ. ບາດນີ້ເຮົາເຂົ້າໄປເບິ່ງເນາະວ່າມັນຈະເຫັນແລ້ວບໍ່ເນາະ. ດຽວເປີດໃຊ້ງານເລີຍເນາະ ອັນນີ້. ອັນນີ້ກໍຄືເຮົາເປີດໃຊ້ງານປົກກະຕິເນາະ. ເນາະ ຫຼັງຈາກເຂົ້າເຄື່ອງໃນປົກກະຕິ ເຮົາເຂົ້າໄປຕັ້ງຄ່າເນາະ. ດຽວຂ້ອຍຊິປ່ຽນເປັນພາສາອັງກິດກ່ອນເນາະ ເພາະວ່າມັນຈຶ່ງຊິຂຽນເປັນ OEM ແບບພາສາອັງກິດແທ້ໆເນາະ. ເຮົາຕ້ອງເປີດ Developer ກ່ອນເນາະ ເຂົ້າມາກ່ຽວກັບເນາະ ເພື່ອທີ່ຈະໄປປິດ ເອີຍ ໄປເປີດ OEM ເນາະ Software Information ແລ້ວກໍເຂົ້າຕົວນີ້ Build Number ນີ້ເນາະ ກົດຫຼາຍໆເທື່ອເນາະ. ອອກມາລະ ຕົງມີໂຕໜັງສືເງົາໆເມື່ອກີ້ເນາະ. ແບັກກັບຄືນມາໜ້າເມນູເລື່ອນລຸ່ມສຸດເນາະ ມັນຈະມີຄຳວ່າ Developer Option ເນາະ ຄລິກເຂົ້າໄປ. ເຫັນບໍ່? ແລ້ວມັນຈະມີຄຳວ່າ OEM Unlock ເຮົາຈະມາເປີດຕົວນີ້ປຶບ Turn on ເນາະ. ຖ້າເຮົາເປີດຕົວນີ້ປຶບ ແລ້ວເຮົາຈະສາມາດແຟລຊໄຟລ໌ຕົວນີ້ເນາະ ກໍຄືໄຟລ໌ TWRP ເນາະ ເຂົ້າໄປໄດ້. ຫຼັງຈາກເຮົາເປີດຕົວນີ້ປຶບເນາະ ເຮົາເຂົ້າດາວໂຫຼດໂໝດເລີຍບາດນີ້ເນາະ. ສຽບສາຍເຂົ້າໄປເນາະ ສາຍຄອມປົກກະຕິເນາະ ເຂົ້າດາວໂຫຼດໂໝດບາດນີ້. ເນາະ ເຂົ້າດາວໂຫຼດໂໝດ ແຕ່ຖ້າສັງເກດຢູ່ນີ້ເນາະ ຖ້າຈໍມັນຮຸ່ງເນາະ ມັນຈະຂຽນ OEM off ເນາະ ທັນທີເລີຍຢູ່ນີ້ ໝາຍເຖິງວ່າປິດໄປລະເນາະ. ຕົວນີ້ເຮົາສາມາດແຟລຊໄດ້ ເພາະວ່າເຮົາໄປເປີດມັນຢູ່ໃນເຄື່ອງແລ້ວເນາະ. ຈາກນັ້ນ ເອົາເຂົ້າດາວໂຫຼດໂໝດ ແລ້ວກະໄປເລືອກເອົາໄຟລ໌ເນາະ ກໍຄືຕົວນີ້ TWRP ເນາະ ໃນ Odin ເນາະ ເລືອກເຂົ້າມາ ແລ້ວກະເຂົ້າດາວໂຫຼດໂໝດເນາະ. ແລ້ວກະເວລາທີ່ເຮົາແຟລຊໄປແລ້ວເນາະ ໃຫ້ເຮົາບີບປຸ່ມ ຫຼັງຈາກມັນຣີສະຕາດເນາະ ກໍຄືບີບປຸ່ມ Power ປຸ່ມສຽງຂຶ້ນ ປຸ່ມ Home ເນາະ ໃຫ້ມັນເຂົ້າເປັນ Recovery ເນາະ. ອັນນີ້ຂ້ອຍຈະຄລິກສະຕາດແລ້ວເນາະ ປຶບ ປ່ອຍມາຟໍແມັດເນາະ ປຶບ ພໍເວລາມັນດັບເນາະ ເຮົາບີບຄ້າງໄວ້ເລີຍ ບີບຄ້າງໄວ້ເລີຍ. ມັນຈະຂຶ້ນໜ້ານີ້ເນາະ. ໜ້ານີ້ ເຮົາກະສະໄລກ່ອນເນາະ ສະໄລກ່ອນ ຄລິກຕົວນີ້ເນາະ Format Data ເນາະ ກົດ Yes ພິມໃສ່ວ່າ Yes ເນາະ ແລ້ວກະກົດໝາຍຖືກເນາະ. ຣີບູດເນາະ. ຫຼັງຈາກນັ້ນໃຫ້ເຮົາໄປກັອບໂຕນີ້ເນາະ ຫຼັງຈາກນັ້ນໃຫ້ເຮົາກັອບໄຟລ໌ເນາະ ເຂົ້າໄປໃສ່ແມມເນາະ ກໍຄືໄຟລ໌ໂຕນີ້ ໂຕນີ້ເນາະ. ໄຟລ໌ທີ່ຢູ່ນີ້ມັນຈະມີນຳລິງເນາະ ໂຕຄຳວ່າຟິກທັດນີ້ເນາະ ກັອບປີ້ໃສ່ນີ້ເນາະ. ຈາກນັ້ນເຄື່ອງເຮົາກໍເຂົ້າຣີຄັຟເວີຣີໂໝດປົກກະຕິແບບເກົ່າເນາະ ແລ້ວກໍເອົາແມມໃສ່ເຂົ້າໄປເນາະ. ຈາກນັ້ນກໍສະໄລເນາະ ສະໄລຂຶ້ນມາ ແລ້ວກໍເອົາແມມໃສ່ເຂົ້າໄປໃນເຄື່ອງເນາະ ແລ້ວກໍມາຄຳວ່າອິນສະຕໍ ເລືອກສະເລັກນີ້ເນາະ ເລືອກຕົວສະເລັກນີ້ ເລືອກສະເລັກນີ້ເນາະ. ຈາກນັ້ນຄລິກໄປທີ່ໄມໂຄຣ SD ເນາະ ມັນຈະມີຄຳວ່າໄມໂຄຣ SD ດຽວໃຫ້ມັນຈັບໂຟກັສໃໝ່ກ່ອນເນາະ ຕົວນີ້ ຕົວນີ້ ຕົວທີສອງເນາະ. ໂອເຄ ມັນຈະເຫັນໄຟລ໌ຕົວນີ້ເນາະ ໃຫ້ເຮົາເລືອກຕົວນີ້ ແລ້ວກະສະໄລເນາະ ປ່ອຍມັນລົງຈົນແລ້ວເນາະ. ປ່ອຍມັນລົງຈົນແລ້ວກະເນັກ ເນັກເນາະ. ປ່ອຍມັນລົງໄປເລື້ອຍໆເນາະ. ເນາະ ແປັບໜຶ່ງໃກ້ຊິແລ້ວເນາະ. ນີ້ ເນາະ ປ່ອຍໃຫ້ມັນຣີບູດເຄື່ອງເນາະ. ເນາະ ຫຼັງຈາກມັນເປີດຂຶ້ນມາເປັນໜ້າເມນູເລືອກພາສາແລ້ວເນາະ ເຮົາກະສຳຜັດໄດ້ເລີຍເນາະ ກົດໄດ້ແລ້ວ. ຮຽບຮ້ອຍເນາະ ໃນການແກ້ສຳຜັດ. ເນາະ ກົດໄດ້ແລ້ວເນາະ ໂຕນີ້ ຜ່ານເລີຍເນາະ. ກົດຂ້າມໄດ້ເລີຍເນາະ. ຮຽບຮ້ອຍເນາະ ແກ້ທັດບໍ່ໄດ້ເນາະ ຂອງ J7 Pro ເນາະ. ຮຽບຮ້ອຍເນາະ ເນາະ ສຳລັບແນວທາງໃນການແກ້ ເຮັດຕາມນີ້ເນາະ.